ອົາ ສະບາຍດີເດີພີ່ນ້ອງໝົດສູ່ຜູ້ສູ່ຄົນ ຜູ້ທີ່ຕິດຕາມເຮົາ ຊ່ອງບ້ານນາພູເຂົາຄວາຍ ໃຊ້ຊີວິດໃນຣັດເຊຍພີ່ນ້ອງ. ຄລິບນີ້ກໍບໍ່ມີຫຍັງພີ່ນ້ອງ ເຮົາຢາກມາຂອບໃຈອັນເພິ່ນຜູ້ທີ່ໃຫຍ່ໃຈດີ ເພິ່ນຊ່ວຍເຫຼືອເຮົາພີ່ນ້ອງ. ມື້ກ່ອນຫັ້ນເຮົາໄດ້ຮັບເງິນ ແຕ່ເຮົາຍັງບໍ່ໄດ້ເຮັດຄລິບບອກເພິ່ນ ເຮົາກໍຍັງບໍ່ຮູ້ວ່າເພິ່ນເປັນໃຜມາແຕ່ໃສພີ່ນ້ອງ. ມື້ກ່ອນເຮົາໄດ້ຮັບເງິນ ມື້ສາມມື້ຫຼັງມາ ເຮົາໄດ້ຮັບເງິນ 4,000 ບາດພີ່ນ້ອງ. ແລ້ວຈົນເທົ່າມື້ເຊົ້ານີ້ເຮົາກໍໄດ້ຮັບເງິນອີກ 6,000 ບາດພີ່ນ້ອງ. ເພິ່ນເປັນຄົນໄທ ເພິ່ນຢາກຊ່ວຍເຫຼືອເຮົາ ເພິ່ນຕິດຕາມຊ່ອງເຮົາໃຊ້ຊີວິດໃນຣັດເຊຍ ເພິ່ນເຫັນຄວາມທຸກຍາກຂອງເຮົາພີ່ນ້ອງ ໄປເຮັດຄລິບເຮັດຫຍັງພີ່ນ້ອງເອີຍ ເຫັນຄວາມທຸກຍາກຂອງເຮົາໄປເຮັດຄລິບໃນຣັດເຊຍນີ້ ວ່າເຮົານີ້ໄປເກັບຜັກເຮັດອັນນັ້ນອັນນີ້ ໄປຊົນນະບົດພີ່ນ້ອງ. ເພິ່ນເຫັນແບບວ່າເຮົາມີຄວາມສູ້ຊົນ ແລ້ວເພິ່ນຢາກຊ່ວຍເຫຼືອເປັນກຳລັງໃຈໃຫ້ເຮົາ ແລ້ວເຮົາໄດ້ຮັບເງິນ 10,000 ບາດພີ່ນ້ອງ ອາທິດນີ້ພີ່ນ້ອງ ພາຍໃນອາທິດນີ້ ເພິ່ນຢາກຊ່ວຍເຫຼືອເຮົາພີ່ນ້ອງ. ເຮົາກໍບໍ່ຮູ້ເລີຍວ່າເພິ່ນເປັນໃຜ ແລ້ວກໍຢູ່ແຂວງໃດຈັງຫວັດໃດພີ່ນ້ອງ. ເພິ່ນບໍ່ປະສົງອອກນາມ ເພິ່ນແບບວ່າຢາກຊ່ວຍເຫຼືອເຮົາພີ່ນ້ອງ. ຍັງວ່າມີແບບນີ້ພີ່ນ້ອງເອີຍ ເງິນຈຳນວນຫຼາຍຂະໜາດນີ້ພີ່ນ້ອງ ເງິນ 10,000 ບາດ ຖືວ່າເປັນສຳລັບເຮົາຫຼາຍແຮງພີ່ນ້ອງ ເປັນຈຳນວນຫຼາຍ ເພາະວ່າເຮົາໄປເຮັດວຽກ 3 ເດືອນ ເຮົາຍັງບໍ່ໄດ້ເທົ່າພີ່ນ້ອງ ເພາະວ່າເຮົາມາຢູ່ຣັດເຊຍນີ້ ຖ້າເປັນເງິນກີບລາວບ້ານເຮົາກໍຖືກຢູ່ 6 ລ້ານປາຍພີ່ນ້ອງ. ເງິນ 10,000 ບາດ 6 ລ້ານປາຍ ເພິ່ນສາມາດເອົາມາໃຫ້ເຮົາພີ່ນ້ອງ. ເຮົາກໍບໍ່ ງຶດບໍ່ຝັນປານຕົວເອງຝັນໄປພີ່ນ້ອງເອີຍ ເພາະວ່າຕົວເອງກໍດີໃຈໃນຊ່ວງນີ້ ເພາະວ່າຕົວເອງກໍບໍ່ມີເງິນພີ່ນ້ອງ ແລ້ວກໍເປັນຊ່ວງທີ່ຈະພັກຮຽນ ພັກຮຽນໜັງສື ເພາະວ່າເຮົາຈະໄດ້ໃຊ້ເງິນຄຳພີ່ນ້ອງ. ແລ້ວເພິ່ນຈະມາຊ່ວຍເຫຼືອເຮົາໃນຊ່ວງນີ້ພີ່ນ້ອງ ເຮົາຮູ້ສຶກ ປ້າ ດີໃຈປະທັບໃຈພີ່ນ້ອງ. ຄົນໄທເພິ່ນມີນ້ຳໃຈແທ້ໆພີ່ນ້ອງເອີຍ ຄົນໄທເດີ ເພິ່ນເປັນຄົນໄທພີ່ນ້ອງ. ເພິ່ນບໍ່ປະສົງອອກນາມ ເພິ່ນບໍ່ໃຫ້ບອກຊື່ວ່າເພິ່ນເປັນໃຜແມ່ນໃຜພີ່ນ້ອງ ມີແຕ່ເຮົາໄດ້ຮັບເງິນແທ້ພີ່ນ້ອງ. ເຮົາໄດ້ຮັບເງິນ 10,000 ບາດພີ່ນ້ອງ ເຮົາດີໃຈຂະໜາດພີ່ນ້ອງ ເຮົາດີໃຈຫຼາຍ. ແລ້ວມື້ນີ້ເຮົາກໍມາເຮັດຄລິບ ຢາກຂອບຄຸນເພິ່ນພີ່ນ້ອງ ທີ່ເພິ່ນອຸປະຖຳເຮົາ ຊ່ວຍເຫຼືອເຮົາພີ່ນ້ອງ. ເຮົາກໍ ປ້າ ແຕ່ໃຫຍ່ແຕ່ລຸນມາສ່ຳນີ້ ຍັງບໍ່ເຄີຍໄດ້ຮັບເງິນຫຼາຍປານນີ້ພີ່ນ້ອງ ທີ່ເພິ່ນຊ່ວຍ. ເພິ່ນບໍ່ຮູ້ຈັກເຮົາພີ່ນ້ອງ ເພິ່ນບໍ່ເຄີຍຮູ້ຈັກເຮົາເລີຍ ແຕ່ເພິ່ນເອົາມາຊ່ວຍເຫຼືອເຮົາ ສະແດງວ່າເພິ່ນນີ້ເປັນຄົນທີ່ມີຈິດໃຈດີງາມຂະໜາດພີ່ນ້ອງ. ຖ້າຜູ້ໃດເຄີຍເຈີປະສົບແບບນີ້ກັບເຮົາພີ່ນ້ອງ ໃຫ້ຄິດຊະວ່າແບບຕົວເອງນີ້ຝັນໄປເລີຍພີ່ນ້ອງ ຝັນໄປເລີຍ. ເຮົາຮູ້ສຶກດີໃຈຫຼາຍພີ່ນ້ອງ. ເງິນນັ້ນເຮົາໄດ້ຮັບແລ້ວ ເງິນຢູ່ນຳເຮົາແລ້ວພີ່ນ້ອງ ຕອນນີ້ນະ ເງິນບາດ 10,000 ບາດພີ່ນ້ອງ ເງິນ 10,000 ບາດ ເຮົາໄດ້ຮັບເງິນລະ ເຮົາຮູ້ສຶກດີໃຈຫຼາຍພີ່ນ້ອງເອີຍ. ມີແບບນີ້ພີ່ນ້ອງ ເປັນຄົນໄທເດີພີ່ນ້ອງ ເພິ່ນມີນ້ຳໃຈດີອີ່ຫຼີ ເພິ່ນມີນ້ຳໃຈດີແທ້ ຄົນໄທພີ່ນ້ອງ. ໂອ້ຍ ເຮົາດີໃຈຫຼາຍ ຢາກຂອບຄຸນເພິ່ນເນາະ ຢາກໃຫ້ເພິ່ນອວຍພອນເພິ່ນໃຫ້ມີສຸຂະພາບແຂງແຮງ ແລ້ວກໍຫາເງິນໃຫ້ໄດ້ຫຼາຍໆ ແລ້ວກໍໄປຊ່ວຍເຫຼືອອີກຄົນທີ່ເພິ່ນຍັງທຸກຍາກ ຫຼືວ່າຄົນທີ່ເພິ່ນຕັ້ງໃຈຫາເງິນຫາຄຳເພື່ອສ້າງຊີວິດຕົວເອງເນາະພີ່ນ້ອງ. ເຮົາກໍມາຢູ່ນີ້ ເຮົາກໍຢາກສ້າງຊີວິດແບບວ່າໃຫ້ມີຊີວິດທີ່ດີໃໝ່ ເພາະວ່າເຮົາກໍມາອາຍຸປານນີ້ຍັງບໍ່ມີຫຍັງເປັນຂອງຕົນເອງພີ່ນ້ອງ. ເຮົາກໍຕັດສິນໃຈໄປເຮັດຢູທູບພີ່ນ້ອງ ລອງຜິດລອງຖືກ ເຫັນມີເອື້ອຍເພິ່ນຄົນໄທ ເພິ່ນໃຊ້ຊີວິດຢູ່ຕ່າງແດນ ແລ້ວເພິ່ນແນະນຳໃຫ້ເຮົາເຮັດ ຖ່າຍຊີວິດແມ ຖ່າຍຊີວິດໃນຣັດເຊຍໃຫ້ເພິ່ນເບິ່ງແມ. ເພາະວ່າເຮົາມາຢູ່ນີ້ ເຮົາກໍຢູ່ຊື່ໆ ເຮົາກໍຕ້ອງຖ່າຍທອດໃຫ້ເພິ່ນເບິ່ງ ມັນຫາກຊິມີຄົນເບິ່ງ. ແມ່ນແທ້ໆ ເຮົາກໍຕັ້ງໃຈເຮັດຢູທູບໄດ້ 5 ເດືອນພີ່ນ້ອງ ໄດ້ 5 ເດືອນ ແລ້ວກໍມີຜູ້ຕິດຕາມດຽວນີ້ກໍ 3,000 ຄົນ ແລ້ວກໍສ່ວນໃຫຍ່ກໍເປັນພີ່ນ້ອງຊາວໄທທີ່ມາຕິດຕາມໃຫ້ກຳລັງໃຈເຮົາ ແລ້ວກໍມາຄອມເມັນໃຫ້ກຳລັງໃຈເຮົາແຕ່ລະຄລິບທີ່ເຮົາລົງເນາະ. ບາງຄລິບມັນກໍເປັນຕາເບິ່ງ ບາງຄລິບມັນກໍບໍ່ເປັນຕາເບິ່ງເນາະ ເພາະວ່າເຮົາກໍໄປວຽກ ເຮົາກໍໄປເຮັດວຽກແຕ່ລະມື້ແຕ່ລະວັນ ເຮົາກໍບໍ່ມີເວລາທີ່ໄປຖ່າຍຄລິບງາມໆ. ບາງເທື່ອເຮົາກໍຖ່າຍຄລິບ ເຮົາເລີກວຽກເຮົາກໍຖ່າຍມາ ແລ້ວກໍໄປເກັບຜັກພີ່ນ້ອງເອີຍ. ທີ່ອັນເພິ່ນເຫັນ FC ເພິ່ນເຫັນອັນ ແລ້ວເພິ່ນມາຊ່ວຍເງິນເຮົາ ແລ້ວກໍແມ່ນຍ້ອນວ່າເຮົາໄປເກັບຜັກພີ່ນ້ອງ ໄປເກັບຜັກຢູ່ຕ່າງແດນ ແລ້ວເພິ່ນວ່າ ໂອ້ຍ ຄືຊິທຸກຊິຍາກເດ້ ຊີ້ນະພີ່ນ້ອງ. ເພິ່ນຫັ້ນແບບ ເພິ່ນຫັ້ນມີເງິນຫຼາຍແລ້ວພີ່ນ້ອງ ເພິ່ນວ່າເພິ່ນຢາກຊ່ວຍເຫຼືອ ເພິ່ນນະ ແບບຄືເຮົານີ້ ຮູ້ວ່າຈຳນວນເງິນຫຼາຍປານນີ້ ເຮົາຈົນບໍ່ເຊື່ອ ບໍ່ງຶດບໍ່ຝັນເລີຍວ່າເພິ່ນຊິເອົາມາໃຫ້ເຮົາຈັ່ງໃດ. ເຮົາບໍ່ຮູ້ຈັກເພິ່ນ ເພິ່ນກໍບໍ່ໄດ້ຮູ້ຈັກເຮົາ ແຕ່ເພິ່ນເອົາໃຫ້ເຮົາພີ່ນ້ອງ. ເພິ່ນວ່າໃຫ້ລູກພະຍາຍາມເຮັດຄລິບດີໆໄປ ແລ້ວມີໂອກາດໜ້າພໍຊິມາຊ່ວຍອີກ ໃນເປັນອຸປະກອນ ເພິ່ນວ່າພີ່ນ້ອງ ເພິ່ນຈະມາຊ່ວຍເຮົາເປັນອຸປະກອນ. ພີ່ນ້ອງເອີຍ ທີ່ເພິ່ນມາຄອມເມັນຢູທູບເຮົາເນາະ ເພິ່ນມາຄອມເມັນ ເພິ່ນວ່າເອົາລົງແລ້ວເພິ່ນກໍມາຄອມເມັນເຮົາພີ່ນ້ອງ ເພິ່ນມາໃຫ້ກຳລັງໃຈ ວ່າໃຫ້ເຮັດໄປ ເຮັດໄປ ເຮົາກໍມີແຮງບັນດານໃຈນຳເພິ່ນ ແລ້ວເຮົາກໍໄດ້ຮັບເງິນມື້ເຊົ້ານີ້ພີ່ນ້ອງ ແລ້ວກໍໃຈເຮົາຢາກຂອບໃຈເພິ່ນຕັ້ງແຕ່ມື້ເຊົ້ານີ້ ຢາກເຮັດຄລິບມາຂອບໃຈເພິ່ນ ແຕ່ເຮົາຄາໄປວຽກ ເຮົາບໍ່ສາມາດຖ່າຍຄລິບໄດ້ ແລ້ວກໍມື້ນີ້ເຮົາເລີກວຽກ ແລ້ວກໍມານັ່ງຢູ່ນີ້ ນັ່ງຢູ່ສວນນີ້ ແປະເຮືອນນີ້ພີ່ນ້ອງ ແລ້ວກໍມານັ່ງຢູ່ນີ້ ແລ້ວກໍຢາກອະທິບາຍໃຫ້ພີ່ນ້ອງຜູ້ທີ່ຍັງເຮັດຄລິບຢູ່ ຫຼືວ່າຜູ້ທີ່ກຳລັງຈະເຮັດເນາະ ພີ່ນ້ອງ ໃຫ້ຕັ້ງໃຈເຮັດຄລິບຂອງໂຕເອງ ແບບວ່າຖ່າຍໄປໂລດຊີວິດຂອງໂຕເອງ ຖ້າມີເພິ່ນສົນໃຈ ດຽວເພິ່ນຫາກມາເບິ່ງເຮົາເອງ ແລ້ວເຮົາກໍຖ່າຍແບບດ້ວຍຄວາມຈິງໃຈ ແບບວ່າຄລິບຊີວິດຂອງເຮົາ ເຮົາທຸກຍາກແນວໃດ ເຮົາກໍເຮັດໃຫ້ເພິ່ນເບິ່ງ ເຮົາມີເງິນມີຄຳແນວໃດ ເຮົາກໍເຮັດໄປໃຫ້ເພິ່ນ ແບບຊີວິດຂອງເຮົາ ຕາມຜູ້ໃດທີ່ມັກເນາະ ມັກໃນການເຮັດຄລິບ ອັນນີ້ເວົ້າເລື່ອງສະເພາະຜູ້ທີ່ມັກເຮັດຄລິບເດີ ຜູ້ທີ່ມັກມີຄວາມຝັນໃນທາງຢູທູບ ກໍແມ່ນຢູທູບນີ້ເພິ່ນໃຫ້ເງິນແທ້ພີ່ນ້ອງ ຖ້າເຮົາເຮັດຄລິບໄດ້ ເພິ່ນກໍໃຫ້ເງິນເຮົາແທ້ ຖືວ່າເຮົາຊິເປັນຄົນສັນຊາດໃດ ຢູ່ປະເທດໃດໃນໂລກໃບນີ້ ເພິ່ນກໍເອົາເງິນໃຫ້ເຮົາແທ້ ພີ່ນ້ອງເອີຍ ເຮົາກໍຮູ້ສຶກດີໃຈຫຼາຍໆ ພີ່ນ້ອງເອີຍ ແບບວ່າເປັນແນວນີ້ນະ ເຮົາບໍ່ເຄີຍໄດ້ເງິນຫຼາຍປານນີ້ຈັກເທື່ອ ພີ່ນ້ອງ ເຮົາກໍເຫັນຕັ້ງແຕ່ຄລິບທີ່ເພິ່ນເອົາລົງເນາະ ເພິ່ນວ່າເພິ່ນໄດ້ຮັບເງິນ FC ຜູ້ນັ້ນຜູ້ນີ້ມາຊ່ວຍເຫຼືອເນາະ ແລ້ວກໍມື້ນີ້ໄດ້ມາເຈີກັບໂຕເອງ ໄດ້ເຂົ້າ ໄດ້ຮັບ ດ້ວຍຄວາມຮູ້ສຶກຂອງໂຕເອງ ໄດ້ຮັບເລີຍ ໄດ້ຮັບຄວາມຮູ້ສຶກຈາກທີ່ເພິ່ນເຄີຍໄດ້ຫັ້ນນະ ແລ້ວເຮົາກໍໄດ້ຮັບແບບວ່າ ໂອ້ ຮູ້ສຶກ ໂອ້ຍ ຄືເພິ່ນວ່າ ເຮົາຕື່ນມາເຮົາຈົນບໍ່ຮູ້ວ່າ ໂອ້ ໂຕເອງຝັນໄປວ່າແນວໃດ ເພາະວ່າໃນຊ່ວງນີ້ທີ່ໂຕເອງກໍບໍ່ມີເງິນ ພີ່ນ້ອງເອີຍ ເພາະວ່າທຸກຍາກເດ້ ຢູ່ຣັດເຊຍນີ້ຖືວ່າ ຄັນເຮົາບໍ່ໄປເຮັດວຽກ ເຮົາກໍບໍ່ມີເງິນເດ້ພີ່ນ້ອງ ເຮົາ ມື້ໃດເຮົາໄດ້ໄປວຽກ ເຮົາຈັ່ງມີເງິນໄປຊື້ຢູ່ຊື້ກິນໃນຕະຫຼາດເນາະ ຄືເຮົາເຮັດຄລິບໃນຕະຫຼາດຫັ້ນເນາະ ເຮົາຈະເກັບເງິນກັນກັບໝູ່ຄູ່ ຜູ້ລະ 400-500 ເພາະວ່າເຮົາຢູ່ກັນຫຼາຍຄົນເດ້ ແລ້ວເຮົາກໍຈະໄດ້ເງິນໄປຊື້ໃນຈຳນວນ 4-5,000 ຣູເບິນ 4-5,000 ຣູເບິນກໍຖືກເງິນໄທຢູ່ ກໍບໍ່ແພງໜຶ່ງ ພີ່ນ້ອງເອີຍ ເງິນໄທກໍພັນປາຍ 1,500 ເຮົາໄປຊື້ເຄື່ອງໃນຕະຫຼາດຣັດເຊຍນີ້ ເງິນ 1,500 ນີ້ ເຮົາສາມາດຊື້ອາຫານການກິນໄດ້ຢູ່ປະມານທິດໜຶ່ງ ພີ່ນ້ອງ ເຮົາຢູ່ກັບໝູ່ ໄດ້ຈຳນວນໜຶ່ງອາທິດ ພີ່ນ້ອງເອີຍ. ຄລິບນີ້ກໍບໍ່ມີຫຍັງຫຼາຍ ເຮົາກໍຈະມາເຮັດຄລິບຂອບໃຈເພິ່ນ ພີ່ນ້ອງເອີຍ ເຮົາຂອບໃຈອີ່ຫຼີ ຂອບໃຈ ແລ້ວກໍຂອບພະຄຸນເພິ່ນ FC ຄົນໄທ ພີ່ນ້ອງ ທີ່ເພິ່ນມີນ້ຳໃຈແທ້ໆ ເພິ່ນບໍ່ຮູ້ຈັກເຮົາໃດ໋ ແລ້ວເຮົາກໍບໍ່ຮູ້ຈັກເພິ່ນມາກ່ອນ ເພິ່ນຍັງຊ່ວຍເຫຼືອເຮົາໄດ້ຂະໜາດນີ້ ພີ່ນ້ອງເອີຍ. ຖ້າຜູ້ໃດທີ່ມີຄວາມຝັນແບບຍັງເຮັດຢູ່ ແລ້ວໃຫ້ຕັ້ງໃຈເດີ ຕັ້ງໃຈເຮັດຊ່ອງຢູທູບ ມັນຫາກຊິມີຜູ້ໃຫຍ່ເພິ່ນມາຊ່ວຍເຫຼືອເຮົາ ແມ່ນແທ້ໆ ຄືເພິ່ນວ່າ ເຮັດໄປໂລດ ແລ້ວເພິ່ນຫາກຊິມີຄົນມາຊ່ວຍເຫຼືອເຮົາ ພີ່ນ້ອງເອີຍ. ຕັ້ງໃຈເຮັດຄລິບຂອງໂຕເອງ ເຮົາກໍ ໂອ້ ປານໂຕເອງ ຄິດວ່າໂຕເອງນີ້ຝັນໄປເລີຍ ພີ່ນ້ອງເອີຍ ຮູ້ສຶກວ່າຝັນໄປເລີຍ ມີຄວາມຝັນແບບຕັ້ງໃຈແທ້ໆເດ້. ເຮົາເຮັດຢູທູບ ເຮົາກໍຕັ້ງໃຈເຮັດ ຊ່ວງນີ້ເຮົາກໍລົງຄລິບທຸກມື້ຊຸມື້ ເພາະວ່າເຮົາກໍບໍ່ມີຄລິບທີ່ດີໆ ແບບໄປຖ່າຍໃຫ້ພີ່ນ້ອງເບິ່ງເນາະ ວ່າໄປທ່ອງທ່ຽວເມືອງນັ້ນເມືອງນີ້ ຖ່າຍວິວງາມໆ ເພາະວ່າເຮົາບໍ່ມີເງິນ ພີ່ນ້ອງ. ມີແຕ່ເຮົາຖ່າຍຊີວິດຂອງເຮົາຢູ່ໃນເມືອງທີ່ເຮົາອາໄສຢູ່ນີ້ ພີ່ນ້ອງ ໃຫ້ພີ່ນ້ອງໄດ້ຮັບຊົມຢູ່ທາງບ້ານ ເພື່ອເພິ່ນໄດ້ຮູ້ວ່າຊີວິດຂອງເຮົາຢູ່ໃນຣັດເຊຍເນາະ ພີ່ນ້ອງ ເປັນແນວໃດ ເພື່ອເພິ່ນມີຄວາມສົນໃຈຂອງເຮົາໃນການໃຊ້ຊີວິດຢູ່ຣັດເຊຍເນາະ. ເນາະ ກໍບໍ່ມີຫຍັງເນາະ ຄລິບນີ້ເຮົາກໍຊິຝາກຂອບໃຈເພິ່ນຫັ້ນເນາະ ທີ່ອັນໃຫ້ກຳລັງໃຈໃຫ້ເງິນເຮົາ 10,000 ບາດ ພີ່ນ້ອງ. ເຮົາໄດ້ຮັບແທ້ໆແລ້ວ 10,000 ບາດ ເຮົາບໍ່ໄດ້ແບບມາບູລິງຫຍັງເດີພີ່ນ້ອງເດີ ເຮົາໄດ້ຮັບແທ້ໆເງິນ 10,000 ບາດ ດຽວນີ້ເງິນຢູ່ນຳເຮົາແລ້ວ ແລ້ວເຮົາກໍຮູ້ສຶກດີໃຈພີ່ນ້ອງ ດີໃຈຫຼາຍ ແລ້ວກໍຢາກຂອບໃຈເອື້ອຍເພິ່ນທີ່ຢູ່ຕ່າງແດນເນາະ ເພິ່ນກໍໃຊ້ຊີວິດຕ່າງແດນ ທີ່ເຮົາໄປເກັບຜັກ ໄປເກັບຜັກບໍ່ໄປຫຍັງຫັ້ນນະ ເພາະວ່າເຮົາກໍໄດ້ຄວາມຮູ້ຈາກເພິ່ນ ເພິ່ນເອົາລົງ ແລ້ວເຮົາກໍຈະໄປເກັບຜັກມາຕາມ ເພາະວ່າຢູ່ທາງອັນຕ່າງປະເທດຊີ້ ມັນຈະມີພືດຜັກທີ່ຄ້າຍໆຄືກັນເນາະ ບາງພືດມັນກໍກິນໄດ້ ບາງພືດມັນກໍກິນບໍ່ໄດ້ ແຕ່ຄົນບ້ານເພິ່ນ ເພິ່ນກໍບໍ່ກິນດອກ ແຕ່ເຮົາເຫັນເອື້ອຍເພິ່ນພາກິນ ເຮົາກໍໄປເກັບມາເນາະ. ເພິ່ນສ່ວນຫຼາຍເພິ່ນໃຊ້ຊີວິດລະແມ່ນ ຕົ້ນໆລະແມ່ນເຮົາເບິ່ງຄລິບເພິ່ນແທ້ລະແມ່ນຄົນທາງເຢຍລະມັນ ເພິ່ນໄປໃຊ້ຊີວິດຢູ່ເຢຍລະມັນ ເປັນເອື້ອຍເພິ່ນຄົນໄທ ເພິ່ນໄປເກັບຜັກປ່າ ເກັບຜັກປ່າທຳມະຊາດມາແຕ່ງຢູ່ຄົວກິນພີ່ນ້ອງ. ແລ້ວກໍຂອບໃຈເພິ່ນ ແລ້ວກໍຂອບໃຈພີ່ນ້ອງທາງຝັ່ງໄທ ເພາະວ່າຊ່ອງເຮົາກໍສ່ວນໃຫຍ່ກໍເປັນພີ່ນ້ອງຝັ່ງໄທມາໃຫ້ກຳລັງໃຈເຮົາຕັ້ງແຕ່ຕົ້ນມາ. ຕອນນີ້ກໍມີຜູ້ຕິດຕາມ 3,000 ຄືເຮົາບອກໄປແຕ່ຕົ້ນຫັ້ນເນາະ ຕອນນີ້ມີຜູ້ຕິດຕາມ 3,000 ເຮົາເຮັດຊ່ອງມາໄດ້ 5 ເດືອນພີ່ນ້ອງ. ເພາະວ່າເຮົາກໍໄດ້ຮັບລະຫັດພິນແລ້ວ. ຕອນນີ້ເຮົາໄດ້ຮັບລະຫັດພິນ ມີແຕ່ຖ້າທ້າຍເດືອນເຮົາຈະໄດ້ຮັບເງິນຈາກຢູທູບ ເພິ່ນຈະໃຫ້ຂອງຂວັນເຮົາເນາະ ແຕ່ກໍບໍ່ແມ່ນຈຳນວນເງິນຫຼາຍດອກ. ອັນທີ່ເພິ່ນເອົາໃຫ້ເຮົານີ້ ຖືວ່າຫຼາຍກ່ອນແລ້ວພີ່ນ້ອງ ຫຼາຍກ່ອນເງິນທີ່ເຮົາຈະໄດ້ຮັບໃນຢູທູບ. ເອົາ ມື້ນີ້ເຮົາກໍຊິອອກເມືອເດີພີ່ນ້ອງ ເພາະວ່າໝູ່ກໍຊິຖ້າຢູ່ຫ້ອງ ໝູ່ກໍແຕ່ງກິນຖ້າ ເຮົາກໍຂອບໝູ່ວ່າມາເຮັດຄລິບຂອບໃຈເພິ່ນກ່ອນເດີ ແລ້ວຈັ່ງຄ່ອຍຊິເມືອກິນເຂົ້ານຳ. ເອົາ ຂອບໃຈພີ່ນ້ອງ ຂອບໃຈຂອບໝົດທຸກຜູ້ທຸກຄົນທີ່ມາເປັນກຳລັງໃຈໃຫ້ເຮົາຢູ່ໃນຣັດເຊຍ. ເອົາ ຂອບໃຈຫຼາຍໆ ບາຍບາຍ ເຈີກັນຄລິບຕໍ່ໄປເດີ.